ຈະມາເລົ່າອັນເຫດການຢູ່ໃນຖ້ຳ ແບບວ່າຊີວິດການເປັນຢູ່ເນາະ. ແຕ່ວັນທີ 19 ເຮົາໄປ ແລ້ວກະທຳອິດນີ້ໄປຫ້າຄົນເນາະ ຄືວ່າໄປຮອດປາກຖ້ຳ ແລ້ວກະຝົນມັນຕົກ ມັນກະຕົກນ້ອຍໆນີ້ເນາະ ແລ້ວຄົນໜຶ່ງກໍຖອນຕົວອອກໄປເນາະ ຈຶ່ງໄດ້ເຂົ້າໄປສີ່ຄົນ. ພາກັນມຸດຖ້ຳເຂົ້າໄປ ເຂົ້າໄປ ເຂົ້າໄປ ແລ້ວກະຊົ່ວໂມງໜຶ່ງຈຶ່ງຮອດຈຸດໝາຍພຸ້ນນະເນາະ. ໄປຮອດອັນຈຸດໝາຍ ແລ້ວກະເຫັນຈຸທີມງານເຂົາມືດ ແລະ ຫຼືວ່າພູຜານີ້ເນາະ ເຮັດຄຳຢູ່ອັນບ່ອນນັ້ນແຫຼະ ແລ້ວກະເຂົາກຳລັງຈະກັບ ອັນເຂົາມືດ ແລ້ວໄປພໍ້ເຂົາເຈົ້າ ແລ້ວກະເຮົາກໍຈະເຮັດບ່ອນເຂົາເຈົ້າເຮັດນັ້ນແຫຼະ ຊິເຮັດກັນໄປຢູ່ ແຕ່ວ່າຊິເລົ່າແຕ່ຕົ້ນເລີຍເນາະ ເລົ່າແຕ່ຕົ້ນເລີຍ ເພາະວ່າເຂົາລະກໍກຳລັງຈະກັບ ແລ້ວເຮົາລະຈະໄປເຮັດຕໍ່ ແຕ່ເຂົາເຈົ້າບໍ່ໃຫ້ເຮັດນີ້ນະ. ອັນຖືວ່າເປັນກະແສດຣາມາທີ່ອັນພູຜາເວົ້ານີ້ແຫຼະ ກຳລັງຈະເຂົ້າເລື່ອງນີ້ເນາະ. ແລ້ວອັນທີມງານລາວມີຫ້າຄົນ ແຕ່ວ່າເຂົາເຈົ້າກໍກັບສີ່ຄົນ ແລ້ວເຂົາເຈົ້າກັບ ແຕ່ວ່າພູຜານີ້ລາວລະບໍ່ກັບ ຢ້ານເຮົາເຮັດສາໃສ່ໃຫ້ລາວມັນງາມເນາະ. ກະເຮົາລະຕັດສິນໃຈເຮັດຢູ່ຂ້າງໆລາວຫັ້ນ ແລ້ວລາວກໍເຮັດໃສ່ໃຫ້ຕົວນັ້ນ ໂດຍທີ່ແບບເຮົາເຮັດເນາະ ຈະວ່າໂລບກໍວ່າໄດ້ນະ ອັນວ່າຈຸເຮົານີ້ໂລບໝົດທັງສາມສີ່ຄົນນີ້ແຫຼະ ຜູ້ໜຶ່ງຫວງໃສ່ແຮ່ ແລ້ວກໍຜູ້ໜຶ່ງກໍຈອບທີ່ຊິເຮັດນຳເນາະ. ອັນນີ້ຊິເວົ້າວ່າໂລບກໍຊິແມ່ນຫັ້ນແຫຼະ ຈຶ່ງເກີດເຫດການແບບນີ້ກໍອາດເປັນໄປໄດ້ເນາະ. ແລ້ວມາຟັງນຳກັນເນາະ. ລະເຮົາເຮັດຢູ່ຂ້າງໆລາວຫັ້ນ ລາວກໍບໍ່ໃຫ້ເຮົາເຮັດ ແລ້ວກໍເຮົາກໍເຮັດຢູ່ຂ້າງໆຫັ້ນ ພໍເຮັດໄປຮອດປະມານ ເຮົາເຮັດປະມານ 8 ໂມງກາງຄືນນີ້ນະ ລະຮອດແຈ້ງມື້ອື່ນ ຮອດຕອນແຈ້ງເນາະ ແລ້ວກໍພູຜານັ້ນລາວເມື່ອຍ ແລ້ວລາວກໍໄດ້ເຮັດແຮ່ຄຳພໍສົມຄວນເນາະ ແລ້ວກໍອອກ ແລ້ວກະກຽມຊິກັບຖ້ຳ ແລ້ວກໍລາວກໍກັບເມືອກ່ອນ ແລ້ວເຮົາກໍໄປເຮັດຢູ່ບ່ອນລາວເຮັດຫັ້ນ ເຮັດໄປເຮັດປະມານ 9 ໂມງ 10 ໂມງນີ້ແຫຼະ ແລ້ວລາວກໍກັບມາຫາເຮົາວ່າ ນ້ຳຖ້ວມປາກຖ້ຳແລ້ວເດີ ວ່ານີ້ ແຕ່ເຮົາກໍຍັງບໍ່ທັນເຊື່ອຢູ່ 50-50 ຢູ່ ຈົນລາວເນັ້ນໜັກເນັ້ນໜາແບບວ່ານ້ຳຖ້ວມອີ່ຫຼີນີ້ແຫຼະ ເຮົາຈຶ່ງວ່າ ເຮົາຈົນວ່າພາກັນເຊົາ ແລ້ວກໍອອກໄປເບິ່ງອັນຢູ່ຫ້ວຍນ້ຳເນາະ ພໍດີນ້ຳມາເຕັມ ຕອນນັ້ນກໍນ້ຳກຳລັງມາເດ້ ແລ້ວກໍເຮົາໄດ້ຕົກໃຈເດ້ວ່າມັນນ້ຳມາແຮງເກີນໄປນະ ນ້ຳມາແຮງເດ້ ຕອນນັ້ນນ້ຳກຳລັງມາແລ້ວ ເຮົາບອກວ່າຂຶ້ນທີ່ສູງ ຂຶ້ນທີ່ສູງ ຫາທາງອອກວ່ານີ້ນະ ຫາທາງອອກ ໄປຊອກອອກ ຊອກທາງອອກທາງໃດກໍບໍ່ມີວ່ານີ້ນະ ໄປພັກຢູ່ບ່ອນເຮົາເຮັດແຮ່ຄຳນັ້ນແຫຼະ ຊອກທາງອອກຢູ່ນັ້ນເນາະ. ກໍຫຼັງຈາກທີ່ຊອກເນາະ ຊອກຫາທາງອອກບໍ່ໄດ້ຫັ້ນນະ ຕອນມັນຮູ້ວ່ານ້ຳຖ້ວມແລ້ວເນາະ ຕອນນັ້ນເນາະ ແລ້ວຈາກນັ້ນກໍມາພັກ